ດຽວນີ້ເງິນບໍ່ພໍເນາະ ຄູດອຍກໍເລີຍປຶກສາໝູ່ ແລ້ວກໍຫາໝູ່ຫັ້ນໄປຮັບປະກັນໃຫ້ ແລ້ວກໍໝູ່ຫັ້ນກໍໄປຮັບປະກັນໃຫ້ ແລ້ວກໍໄປເອົາໝູ່ຫັ້ນໄປຕິດໜີ້ຢູ່ຮ້ານເພິ່ນນັ້ນແຫຼະ ກໍຄືທັງກະເບື້ອງ ທັງ ຄືຕາມນີ້ນີ້ແຫຼະ ຄືຄູດອຍໄດ້ວ່າແຫຼະ ປານລົມປານຊາຍ ປູນອີກຈຳນວນໜຶ່ງເນາະ ປູນໂຕນໜຶ່ງ ແລ້ວກໍປານລົມປານຊາຍກະເບື້ອງ ແລ້ວກໍສີໜ້າຕາມນີ້ເນາະ ພີ່ນ້ອງເນາະ ກະທັງໝົດມັນຖືກຢູ່ 54,000 ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ກະມື້ນີ້ເປີດຄລິບມາແຕ່ຕອນເຊົ້າພີ່ນ້ອງ ເຊົ້າກໍບໍ່ເຊົ້າ ດຽວນີ້ກະປະມານ 9 ໂມງ 8 ໂມງ 9 ໂມງພີ່ນ້ອງເອີຍເນາະ. ນີ້ ຕາເວັນຂຶ້ນປະມານສ່ຳນີ້ເນາະ ນີ້ຢູ່ທີ່ພົມແດນລາວໄທພີ່ນ້ອງເອີຍເນາະ. ກະຝັ່ງນັ້ນກະເປັນຝັ່ງໄທ ຟາກນີ້ກະເປັນຝັ່ງລາວພີ່ນ້ອງເອີຍເນາະ. ກະຟາກນີ້ກະເປັນຟາກທີ່ວ່າຄູດອຍຈະເຮັດເຮືອນ ຈະສ້າງບ້ານພີ່ນ້ອງເອີຍເນາະ. ກະມື້ນີ້ເປັນມື້ທີ່ວ່າຄູດອຍຕັດຫຼັງຄາເຮືອນພີ່ນ້ອງເນາະ. ນີ້ ໂຕນີ້ເປັນເຮືອນຄົວພີ່ນ້ອງ ເຮັດຍັງບໍ່ແລ້ວເທື່ອ. ນີ້ ຄູດອຍວ່າຈະເຮັດໂຕນີ້ໃຫ້ມັນແລ້ວ ແລ້ວກະຈະເອົາລູກເອົາເມຍມານອນຢູ່ບ່ອນນີ້ກ່ອນພີ່ນ້ອງເນາະ. ແລ້ວກະມື້ນີ້ກະມາຕັດຫຼັງຄາເຮືອນໃຫຍ່ນີ້ ກະມື້ນີ້ມີຫຼາຍຄົນເຕີບພີ່ນ້ອງເນາະ ມີທັງໝູ່ຄູ່ຍາດຕິພີ່ນ້ອງເນາະພີ່ນ້ອງ ກະຄືຄົນໃນບ້ານນີ້ແຫຼະ. ກະຄືເຮືອນຫຼັງນີ້ ເຮືອນຂອງຄູດອຍໂຕນີ້ມັນຈະບໍ່ມີນາຍຊ່າງພີ່ນ້ອງເນາະ ກະບໍ່ມີນາຍຊ່າງເປັນຕົວເປັນຕົນເນາະ ກະຄືມີຍາດຕິພີ່ນ້ອງ ແລ້ວກະອ້າຍ ແລ້ວກະໝູ່ຄູ່ພີ່ນ້ອງເນາະ ທີ່ວ່າມາຊ່ວຍເນາະ. ເພາະວ່າຍາມຕັດຫຼັງຄານີ້ກະຄືມັນຕ້ອງໃຊ້ຄົນຫຼາຍ ກະຄືຄົນໜຶ່ງສອງຄົນເຮັດມັນບໍ່ໄດ້ເນາະ ເພາະວ່າມັນເປັນຂອງໜັກພີ່ນ້ອງ ຍົກໄມ້ຍົກເອີຍນັ້ນແຫຼະນີ້ເນາະ. ກະມີໝູ່ຄູ່ມາຊ່ວຍຫຼາຍຄົນເຕີບເນາະ. ນີ້ ທາງນີ້ກະຄືເປັນວັດສະດຸພີ່ນ້ອງເນາະ ທີ່ວ່າຈະເຮັດຫໍເຮັດເຮືອນເນາະ. ນີ້ ກະເພິ່ນກະມາສົ່ງມື້ນີ້ເນາະ. ນີ້ ຈະມີທັງກະເບື້ອງ ມີປານລົມປານຊາຍ ມີອາໄຫຼ່ທຳໄມພີ່ນ້ອງເອີຍເນາະ ເກືອບຄົບທີ່ວ່າໃສ່ຢູ່ຫຼັງຄານີ້. ນີ້ ອັນນີ້ກໍສອງອ້າຍນ້ອງ ອັນນັ້ນອ້າຍກົກ ອັນນີ້ອ້າຍຄົນທີສອງ ກຳລັງຖຽງກັນເລື່ອງຍົກໄມ້ຢູ່. ຕັດແລ້ວຈະຕັດ ໂອ້ ກາຍລະໂຫ ກາຍລະໂຫ ກາຍລະເມີ. ເນາະ ກະຕອນເຊົ້ານີ້ຕື່ນມາກຳລັງຍົກໄມ້ຂຶ້ນໄດ້ສ່ຳນີ້ເນາະ ກຳລັງຕໍ່ໄມ້ຍົກໄມ້ຂຶ້ນ ກຳລັງເຮັດ. ນີ້ ບໍ່ມີສາລາ ສາລາຫຼາຍຄົນຢູ່. ກະໂຕນີ້ຄູດອຍບໍ່ໄດ້ມາຊ່ວຍພີ່ນ້ອງເນາະ. ນີ້ ໂຕນີ້ກະມີແຕ່ອ້າຍຂອງຄູດອຍສອງຄົນເຮັດພີ່ນ້ອງເອີຍເນາະ ເພາະວ່າຄູດອຍຕິດພາລະກິດຢູ່ທາງເມືອງພາພຸ້ນພີ່ນ້ອງເອີຍເນາະ ແລ້ວກະບໍ່ໄດ້ມາຊ່ວຍ ກະຄືອ້າຍຂອງຄູດອຍສອງຄົນເຮັດໄດ້ສ່ຳນີ້. ແລ້ວກະມື້ນີ້ຫັ້ນຄູດອຍກະຄືຢູ່ກັບລູກພີ່ນ້ອງເນາະ ກະມີໝູ່ຄູ່ອ້າຍນ້ອງເຂົ້າມາຊ່ວຍນີ້ແຫຼະ ແຕ່ວ່າຄູດອຍກະຢູ່ນຳລູກແດ່ ແລ້ວກະເບິ່ງເພິ່ນເຮັດແດ່ຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າລຸງອິງກະຍັງບໍ່ດີເທື່ອຫັ້ນນະ. ໂອ້ ຊ່າງໃຫຍ່ ເຮັດດີໆເດີ. ດຽວຄູດອຍຈະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ຕອນແລງວ່າມື້ນີ້ເຮົາຈະເຮັດໄດ້ສ່ຳໃດພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ມາຮອດຕອນຄ່ຳ ຮອດຕອນແລງພີ່ນ້ອງເອີຍເນາະ ກະຫຼັງຈາກມື້ນັ້ນພີ່ນ້ອງເນາະ ຕັດຫຼັງຄາ ກະມື້ນີ້ຜ່ານໄປຢູ່ສີ່ມື້ພີ່ນ້ອງເອີຍເນາະ ສີ່ມື້ຫ້າມື້ກັບມື້ນີ້ພີ່ນ້ອງເນາະ. ກະມື້ນັ້ນຄູດອຍບອກວ່າຕອນແລງ ແລ້ວກະຄູດອຍຈະອັບເດດໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເຫັນວ່າຫຼັງຄາເຮືອນຂອງຄູດອຍມັນແລ້ວສ່ຳໃດພີ່ນ້ອງເນາະ. ແຕ່ວ່າຄູດອຍກໍບໍ່ໄດ້ອັບເດດຕອນແລງ ແລ້ວກະເວລາຜ່ານໄປ ສີ່ມື້ຫ້າມື້ກັບມື້ນີ້ເນາະພີ່ນ້ອງ ຄູດອຍຈະມາອັບເດດໃຫ້ພວກນ້ອງໄດ້ເບິ່ງເນາະ ວ່າຫຼັງຄາເຮືອນຂອງຄູດອຍກໍຄືມັນສຳເລັດໄປຂັ້ນໃດແລ້ວພີ່ນ້ອງເນາະ. ເນື່ອງຈາກວ່າລູກອຸ້ງອິງພີ່ນ້ອງເນາະ ບໍ່ສະບາຍ ແລ້ວກະຄູດອຍຢູ່ກັບລູກອຸ້ງອິງພີ່ນ້ອງເນາະ ກໍເລີຍບໍ່ໄດ້ອັບເດດໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ກະຈະປະມານນີ້ພີ່ນ້ອງເອີຍເນາະ. ມື້ນີ້ເປັນມື້ທີຫ້າພີ່ນ້ອງ ນີ້ ເພາະວ່າມັນບໍ່ມີຄົນພີ່ນ້ອງ ແຕ່ລະມື້ກໍມີແຕ່ອ້າຍຂອງຄູດອຍສອງຄົນກັບນ້ອງຊາຍອີກຄົນໜຶ່ງພີ່ນ້ອງເອີຍເນາະ ທີ່ວ່າມາເຮັດ ຄູດອຍກໍບໍ່ໄດ້ຊ່ວຍ ຄືພໍ່ແມ່ພີ່ນ້ອງໄດ້ເຫັນມື້ວານນັ້ນແຫຼະ ກໍຄືລູກອຸ້ງອິງນີ້ປ່ວຍໃນຄັ້ງນີ້ກໍຄື ໂອ້ໂຕ ພີ່ນ້ອງເນາະ ກໍຄືໜັກສົມຄວນຫັ້ນແຫຼະເນາະ. ແລ້ວກໍຄູດອຍກໍບໍ່ໄດ້ມາຊ່ວຍອ້າຍເພິ່ນເຮັດ ນີ້ ກະດຽວນີ້ເວລາຜ່ານໄປຢູ່ສີ່ມື້ຫ້າມື້ມື້ນີ້ພີ່ນ້ອງເອີຍເນາະ ນີ້ກະເຮັດໄດ້ສ່ຳນີ້ເນາະ ເພາະວ່າມັນບໍ່ມີຄົນ ຈ້າງຄົນອື່ນມັນກະບໍ່ມີງົບພີ່ນ້ອງເອີຍເນາະ. ນີ້ກະຄືຄູດອຍໄດ້ວ່າພີ່ນ້ອງເອີຍເນາະ ນີ້ ໂຕນີ້ເປັນເຮືອນຄົວ ແລ້ວກະໂຕນີ້ເປັນເຮືອນໃຫຍ່ເນາະ. ນີ້ ໂອ້ ບໍ່ແມ່ນຂອງງ່າຍພີ່ນ້ອງເອີຍເນາະ ກວ່າຈະເຮັດເຮືອນຫຼັງໜຶ່ງແລ້ວນີ້ ໂອ້ໂທ້ ພີ່ນ້ອງ ເງິນນີ້ກໍຄື ໂອ້ໂທ້ ບໍ່ໃຫ້ວ່າເລີຍ. ນີ້ ອັນນີ້ກໍຈະເປັນຫຼັງຄາ ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫຼັງຄາພີ່ນ້ອງ ເປັນສະໄຕໂມເດີນພີ່ນ້ອງເນາະ ເຮັດແບບງ່າຍໆ. ໂອ້ໂທ້ ນີ້ ຫຼັງຄາກໍຈະປະມານນີ້ພີ່ນ້ອງເນາະ. ນີ້ ທາງນີ້ກໍໃສ່ສີໜ້າຍັງບໍ່ທັນແລ້ວເທື່ອ. ນີ້ ກະຄູດອຍກະມີແຕ່ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ແຕ່ວ່າຄູດອຍບໍ່ໄດ້ເຮັດພີ່ນ້ອງເອີຍເນາະ ເນື່ອງຈາກວ່າຄູດອຍຫັ້ນຢູ່ກັບລູກອຸ້ງອິງ ລູກອຸ້ງອິງບໍ່ສະບາຍຫັ້ນແຫຼະ ຄືພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະເນາະ ຢູ່ໃນຄລິບ. ກະຄືມື້ວານຄູດອຍກໍພາລຸງອິງໄປໂຮງໝໍຢູ່ທີ່ຝັ່ງໄທພຸ້ນແຫຼະເນາະ. ນີ້ ປາໂທ້ ພີ່ນ້ອງເອີຍ ກວ່າຈະໄດ້ສ່ຳນີ້ກໍຄືບໍ່ແມ່ນງ່າຍ. ນີ້ ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງທາງໃນ. ນີ້ ກໍຄື ນີ້ ໂຕນີ້ນີ້ແລ້ວເປັນທີ່ຮຽບຮ້ອຍພີ່ນ້ອງເນາະ. ໂຕນີ້ສີໜ້າກໍແລ້ວເປັນທີ່ຮຽບຮ້ອຍເນາະ. ໂຕນີ້ກໍແລ້ວເປັນທີ່ຮຽບຮ້ອຍເນາະ ສີໜ້າເນາະ. ແຕ່ວ່າໂຕນີ້ຍັງບໍ່ແລ້ວເທື່ອ. ນີ້ ໂຕນີ້ກໍໃສ່ຍັງບໍ່ແລ້ວເທື່ອ. ນີ້ ໂຕນີ້ກໍແລ້ວເປັນທີ່ຮຽບຮ້ອຍເນາະ. ນີ້ ທາງນີ້ກໍເຮືອນຄົວພີ່ນ້ອງເອີຍເນາະ. ນີ້ ດຽວນີ້ກໍມີ ມື້ນີ້ກໍມີຢູ່ສີ່ຄົນຫ້າຄົນທີ່ວ່າມາເຮັດພີ່ນ້ອງເນາະ. ນີ້ ກໍອ້າຍເພິ່ນກຳລັງກິນເຂົ້າຢູ່ພຸ້ນ. ໂຕນີ້ກໍເປັນເຮືອນຄົວເນາະ. ປາໂທ້ ບໍ່ແມ່ນງ່າຍພີ່ນ້ອງເອີຍ ເຮືອນສ່ຳນີ້ນີ້ບໍ່ແມ່ນງ່າຍ. ນີ້ ໂຕນີ້ເປັນກະເບື້ອງທີ່ມັນເຫຼືອ ກະຈະສົ່ງຄືນພີ່ນ້ອງເນາະ. ເພາະວ່າຄູດອຍກະຄືເປັນກະເບື້ອງ ເປັນປານລົມປານສາຍແມ່ນຫຍັງ ຄູດອຍຍັງບໍ່ໄດ້ຈ່າຍເທື່ອພີ່ນ້ອງເນາະ. ຄູດອຍຍັງຕິດໜີ້ເນາະ. ນີ້ ດຽວຈະເອົາໃບບິນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກະຄືຊື້ ນີ້ເນາະ ກະຊື້ກະເບື້ອງ ແລ້ວກະນີ້ ສີໜ້າໂຕນີ້ ແລ້ວກະປານລົມປານຊາຍຕາມນີ້ເນາະພີ່ນ້ອງເນາະ. ນີ້ ລວມທັງກະເບື້ອງ ແລ້ວກະປານລົມປານຊາຍ ສີໜ້າໂຕນີ້ເນາະ ກະຄືທັງໝົດມັນຖືກຢູ່ ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ ທັງໝົດມັນຖືກຢູ່ນີ້ 50,500 ບາດພີ່ນ້ອງເນາະ. ນີ້ ກໍຄືຄູດອຍຍັງບໍ່ໄດ້ຈ່າຍເທື່ອເນາະ. ນີ້ ເພິ່ນຍັງຈ້ຳກາຢູ່ນີ້ ນີ້ ຕິດໜີ້ເນາະ. ນີ້ ໂຕນີ້ຍັງຕິດໜີ້ ພິງອີກບິນໜຶ່ງດູ ບິນມື້ນັ້ນດູ ທີ່ວ່າເຂົາມາສົ່ງປູນໂຕນີ້ດູ ນ້ອງປາໄວ້ໃສ່ ອັນນັ້ນກໍຕິດໜີ້ແມ່ນ ພີ່ນ້ອງເນາະ. ເພາະວ່າຄູດອຍວ່າຍັງບໍ່ມຸງເທື່ອປະ ເພາະວ່າມັນຍັງບໍ່ມີເງິນ. ນ້ອງພິງບອກວ່າຢາກໃຫ້ມຸງກ່ອນນະພີ່ນ້ອງເນາະ ຢາກໃຫ້ມັນມີບ່ອນຮົ່ມຫັ້ນນະ. ສົມມຸດເຮົາມາຢູ່ ສົມມຸດເຮົາມາຢູ່ທີ່ເຮືອນຄົວຕົວນີ້ເນາະພີ່ນ້ອງເນາະ ສົມມຸດເຮົາມາຢູ່ທີ່ເຮືອນຄົວຕົວນີ້ແລ້ວກະ ກໍຄືຢາກໃຫ້ມັນມີບ່ອນໂຮມບ່ອນລູກທີ່ວ່າແລ່ນຫຼິ້ນຫັ້ນນະພີ່ນ້ອງເນາະ. ຕົວນີ້ກໍເປັນປູນກັບຫຍັງນີ້ ປູນກັບໄມ້ລະແໜງ ກໍຄືໄມ້ແໜບເນາະພີ່ນ້ອງເນາະ. ນີ້ ຕົວນີ້ກໍຕິດໜີ້ຄືກັນ ນີ້ ຕິດໜີ້ເນາະ ຕົວນີ້ກໍ 3,700. ໂອ້ໂທ້ ເກືອບຈະຮອດ 60,000 ພີ່ນ້ອງເອີຍເນາະ. ກໍຄືຕົວນີ້ຈະໄດ້ເອົາໄປສົ່ງຄືນພີ່ນ້ອງເອີຍ ສົ່ງຄືນແລ້ວກໍໄລ່ເງິນຕາມນັ້ນ ເພາະວ່າຄູດອຍຍັງບໍ່ໄດ້ຈ່າຍເງິນເທື່ອ ຄູດອຍຍັງຕິດໜີ້ເນາະ. ກະຖືວ່າຕອນນີ້ກໍຄືສຳເລັດໄປຂັ້ນຕອນໜຶ່ງພີ່ນ້ອງເນາະ ກະເລີ່ມທີ່ວ່າຈະເປັນຮູບເປັນຮ່າງເປັນທີ່ຮຽບຮ້ອຍນະພີ່ນ້ອງເນາະ. ນີ້ ລຸງອິງກະ ປາໂທ້ ນີ້ໄປໂຮງໝໍໄທມື້ວານມາ ມື້ນີ້ກະຈຶ່ງລົງຍ່າງພີ່ນ້ອງ. ສະບາຍດີເດີລູກ ສະບາຍດີເດີ. ຈັ່ງໃດ ສະບາຍດີ ລືມແລ້ວ ຮະ ສະບາຍດີເບິ່ງ ເຮັດຈັ່ງໃດ ຮະ ນົບ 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 ສະບາຍດີເບິ່ງລູກມາ. ສະບາຍດີ ຈັ່ງນີ້ລູກ ສະບາຍດີ ມາ ສະບາຍດີນະ ສະບາຍດີ. ໂອ້ຍ ປ່ວຍແລ້ວກໍລືມແລ້ວພີ່ນ້ອງເອີຍເນາະ. ນີ້ ມື້ນີ້ຈຶ່ງມືນຕາໜ້ອຍໜຶ່ງພີ່ນ້ອງເນາະ. ປາໂທ້ ມາລູກ ນີ້ ເບິ່ງພໍ່ນີ້ ເບິ່ງພໍ່ນີ້ ນີ້ ສະບາຍດີເດ້ ສະບາຍດີເດ້ລູກ ມາ. ໂອ້ໂທ້ ລູກພໍ່ນີ້ ເບິ່ງຈ່ອຍໆ ພີ່ນ້ອງນີ້ ດຽວນີ້ນ້ຳໜັກກໍຫຼຸດ ເພາະວ່າລຸງອິງນີ້ເປັນພະຍາດໄຂ້ຫວັດໃຫຍ່ສາຍພັນ A ພີ່ນ້ອງເນາະ. ທ່ານໝໍເພິ່ນບອກວ່າຮ້າຍແຮງສຸດເນາະ ຖ້າເຈັບແລ້ວກໍຄືມັນໜັກຫັ້ນນະ. ເບິ່ງເລກໄດ້ເດີລູກເນີ ບອກສະບາຍດີກໍລືມແລ້ວພີ່ນ້ອງເອີຍເນາະ ລູກອຸ້ງອິງ. ນີ້ ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງລອບໆບ້ານກ່ອນເນາະພີ່ນ້ອງ ວ່າມັນຮອດຂັ້ນໃດແລ້ວເນາະ. ນີ້ ກະເລີ່ມຈະເປັນຮູບເປັນຮ່າງເນາະພີ່ນ້ອງ. ໂອ້ໂທ້ ນີ້ ເລີ່ມຈະເປັນຮູບຮ່າງເປັນທີ່ຮຽບຮ້ອຍພີ່ນ້ອງ. ແຕ່ວ່າທາງລຸ່ມກະບໍ່ຮູ້ວ່າມັນຊິແລ້ວມື້ໃດພີ່ນ້ອງເອີຍ. ກໍຄືຄູດອຍໄດ້ວ່າຫັ້ນແຫຼະ ຄ່ອຍເຮັດຄ່ອຍໄປ ແຮງງານມັນກໍບໍ່ມີຫັ້ນແຫຼະເນາະ. ກະແຕ່ລະມື້ກໍມີແຕ່ນ້ອງຊາຍ ແລ້ວກະອ້າຍຂອງຄູດອຍອີກສອງຄົນພີ່ນ້ອງ ແລ້ວກະກັບບັນດາເອື້ອຍໃພ້ເນາະ ແລ້ວກະຫຼານສາວ ແລ້ວກະຫຼານເຂີຍພີ່ນ້ອງເນາະ ທີ່ເອົາມາຊ່ວຍຄູດອຍເຮັດເນາະ. ບໍ່ແມ່ນມາຊ່ວຍຄູດອຍເຮັດພີ່ນ້ອງເນາະ ກໍຄືເຂົາພາກັນມາເຮັດ ເພາະວ່າຄູດອຍຢູ່ກັບລູກອຸ້ງອິງພີ່ນ້ອງເອີຍເນາະ. ກະມີແຕ່ຄູດອຍມາເບິ່ງຕອນເຊົ້າຕອນແລງໜ້ອຍໜຶ່ງ ກະບໍ່ໄດ້ມາເຮັດນຳອ້າຍເພິ່ນ ເພາະວ່າຄູດອຍຈະມາເຮັດ ກໍຄືລຸງອິງບໍ່ສະບາຍ ກໍຄືລຸງອິງຫັ້ນໄຫ້ພີ່ນ້ອງເນາະ. ກະມີແຕ່ຄູດອຍບອກວ່າຄູດອຍຢາກໄດ້ແບບນີ້ແບບນີ້ ແລ້ວກະອ້າຍເພິ່ນ ແລ້ວກະນ້ອງຊາຍເພິ່ນກະເຮັດໃຫ້ຄູດອຍຕາມທີ່ວ່າຄູດອຍບອກເນາະ. ນີ້ ໂອ້ໂທ້ ສະເພາະເຮືອນຄົວກະບໍ່ໄດ້ໃຫຍ່ພີ່ນ້ອງເນາະ ເຮືອນຄົວເປັນຫຼັງນ້ອຍໆ ຂະໜາດຄື 3 ແມັດຄູນ 5 ແມັດ ສະເພາະເຮືອນຄົວເນາະ. ແລ້ວກະເຮືອນໃຫຍ່ໂຕນີ້ເນາະ ຂະໜາດມັນກະ 8 ຄູນ 10 ແມັດເນາະ 8 ແມັດຄູນ 10 ແມັດເນາະ. ນີ້ ເປັນເຮືອນແບບສະໄຕໂມເດີນ ເຮັດແບບງ່າຍໆ ພີ່ນ້ອງເອີຍ. ເພາະວ່າເຮົາຈະເຮັດແບບຊິກແຊັກແບບອື່ນຫັ້ນນະ ມັນເປືອງໄມ້ເປືອງກະເບື້ອງ ມັນບໍ່ມີເງິນພີ່ນ້ອງເອີຍເນາະ. ນີ້ ນີ້ ໂທ້ ນີ້ ກະດີໃຈພີ່ນ້ອງເອີຍ ທີ່ວ່າໃນທີ່ສຸດມື້ນີ້ກໍມາຮອດພີ່ນ້ອງເນາະ. ເຖິງວ່າຄູດອຍຈະຕິດໜີ້ກະຢ່າເນາະ ກະຄອຍຊອກຄອຍຫາ ແລ້ວກະຄອຍໃຊ້ເພິ່ນນັ້ນແຫຼະພີ່ນ້ອງເນາະ. ເພາະວ່າຄູດອຍມີໝູ່ເນາະ ກະຄືຄູດອຍມີໝູ່ຢູ່ບ້ານນັ້ນແຫຼະພີ່ນ້ອງເນາະ. ແລ້ວກະໝູ່ຫັ້ນໄປເຮັດວຽກກໍ່ສ້າງເນາະ ກະຄືໄປເຮັດກໍ່ສ້າງ ກະຄືເຮັດຮ້ານ ເຮັດຮ້ານທີ່ວ່າເພິ່ນຂາຍວັດສະດຸກໍ່ສ້າງດຽວນີ້ຫັ້ນແຫຼະພີ່ນ້ອງເນາະ. ແລ້ວກະໝູ່ຂອງຄູດອຍກໍເລີຍຮູ້ຈັກເຂົາຫັ້ນນະ ແລ້ວກະຄູດອຍກໍຫາໝູ່ມາຮັບປະກັນໃຫ້ຫັ້ນນະເນາະ. ເພາະວ່າຖ້າແມ່ນຄູດອຍໄປຕິດໜີ້ຄົນດຽວນີ້ກໍຄືບໍ່ໄດ້ພີ່ນ້ອງ ເພາະວ່າຄູດອຍບໍ່ໄດ້ຢູ່ບ້ານນີ້ກະໄດ້ຮອດ 10 ປາຍປີ. ຄູດອຍໄປຮຽນນີ້ 4 ປີ. ຫຼັງຈາກໄປຮຽນປຸບ ແລ້ວກະຄູດອຍໄປສອນໜັງສື ໄປສອນເດັກນ້ອຍເນາະ ກໍຄືໄປເປັນຄູອາສາຫັ້ນ 10 ປີ. ກໍຄືຄູດອຍຈາກບ້ານໂຕນີ້ໄດ້ຢູ່ 14 ປີ ກະມາກະ ກໍຄືຄົນໃນບ້ານກະເກືອບຈື່ບໍ່ໄດ້ຫັ້ນແຫຼະພີ່ນ້ອງ ເພາະວ່າໃຫຍ່ເປັນບ່າວເປັນສາວໝົດຫັ້ນນະເນາະ. ແລ້ວກະບັດນີ້ຄູດອຍຢາກເຮັດເຮືອນ ບັດນີ້ເງິນບໍ່ພໍເນາະ ຄູດອຍກໍເລີຍປຶກສາໝູ່ ແລ້ວກະຫາໝູ່ຫັ້ນໄປຮັບປະກັນໃຫ້ ແລ້ວກະໝູ່ຫັ້ນກະໄປຮັບປະກັນໃຫ້ ແລ້ວກະໄປເອົາໝູ່ຫັ້ນໄປຕິດໜີ້ຢູ່ຮ້ານເພິ່ນນັ້ນແຫຼະ ກໍຄືທັງກະເບື້ອງ ທັງ ຄືຕາມນີ້ນີ້ແຫຼະ ຄືຄູດອຍໄດ້ວ່າແຫຼະ ປານລົມປານຊາຍ ປູນອີກຈຳນວນໜຶ່ງເນາະ ປູນໂຕນໜຶ່ງ ແລ້ວກະປານລົມປານຊາຍ ກະເບື້ອງ ແລ້ວກະສີໜ້າຕາມນີ້ເນາະພີ່ນ້ອງເນາະ. ກະທັງໝົດມັນຖືກຢູ່ 54,000 ເນາະ ແຕ່ວ່າເຄື່ອງຍັງບໍ່ມາຮອດ ກໍຄືໂຕທີ່ວ່າເປັນຂອບກະເບື້ອງໂຕນີ້ເນາະພີ່ນ້ອງ ຢູ່ທາງໜ້ານີ້ມັນຍັງບໍ່ມາເທື່ອເນາະ. ກະທັງໝົດກະຖືກໜ້າຈະປະມານ 60,000 ເນາະ ໜ້າຈະປະມານ 60,000 ຫຼືວ່າ 70,000 ນີ້ແຫຼະ ສະເພາະຫຼັງຄາ ສະເພາະເຄື່ອງທີ່ວ່າຕັດຫຼັງຄາ ເພາະວ່າໂຕນີ້ຖືກຢູ່ 54,000 ບາດແລ້ວເນາະ ແລ້ວກະເຄື່ອງມັນຍັງບໍ່ມາຄົບຕື່ມຫັ້ນນະ ເພາະວ່າເຂົາເຈົ້າຂອງຮ້ານເພິ່ນກຳລັງສັ່ງຢູ່ທີ່ຊຽງລາຍພຸ້ນແຫຼະ ສັ່ງຢູ່ທີ່ປະເທດໄທພຸ້ນແຫຼະ ເພາະວ່າຢູ່ແຖວບ້ານຄູດອຍນີ້ກໍຄືເພິ່ນຂາຍກໍສ່ວນຫຼາຍກໍເປັນຂອງໄທ ເລື່ອງຄືວັດສະດຸກໍ່ສ້າງຫັ້ນນະເນາະ. ແຕ່ວ່າຖ້າຄູດອຍໄປຊື້ຢູ່ໄທນີ້ກໍຖືກ ແຕ່ວ່າຄູດອຍບໍ່ມີລົດທີ່ວ່າຈະໄປແກ່ໄປຕາງມານະ. ຖ້າຫາກວ່າຄູດອຍໄປຊື້ຢູ່ພຸ້ນ ຢູ່ໄທພຸ້ນ ຄູດອຍກໍຕ້ອງມີລົດຂອງຕົນເອງ ກໍຄືແກ່ເຄື່ອງມາ ຕາງເຄື່ອງມານະພີ່ນ້ອງເນາະ. ຄູດອຍບໍ່ມີລົດ ແລ້ວກໍຖ້າຫາກວ່າຄູດອຍຈ້າງລົດໄປຕາງເຄື່ອງຢູ່ພຸ້ນ ເຮົາຊື້ເຄື່ອງຖືກ ແຕ່ວ່າເຮົາຕ້ອງໄດ້ຈ້າງຄ່າລົດຕື່ມຫັ້ນນະ ມັນກະຢູ່ໆກັນກະຫຼຸດລື່ນກັນໜ້ອຍດຽວ. ແຕ່ວ່າຖ້າຫາກວ່າເຮົາສັ່ງເອົານຳເພິ່ນຢູ່ນີ້ ຢູ່ມໍ່ໆນີ້ ຢູ່ນ້ຳເກິ່ງນີ້ເນາະພີ່ນ້ອງ ກະເພິ່ນກະຕາງມາຮອດເຮືອນເລີຍຫັ້ນນະ ຕາງມາຫາເຮົາຢູ່ນີ້ເລີຍຫັ້ນນະ ເພິ່ນກະໄລ່ເປັນລາຄາສົ່ງເລີຍຫັ້ນນະພີ່ນ້ອງເນາະ. ກະມັນຫຼຸດລື່ນກັນໜ້ອຍດຽວ ຄູດອຍກໍເລີຍຕັດສິນໃຈວ່າໃຫ້ເພິ່ນມາສົ່ງເອົາຫັ້ນແຫຼະພີ່ນ້ອງເອີຍເນາະ. ນີ້ ປາໂທ້ ສະບາຍດີກ່ອນລູກມາ ສະບາຍດີ ຍັງຈື່ບໍ່? ສະບາຍດີ. ໂອ້ຍ ລູກພໍ່ນີ້ ສະມາປ່ວຍ ສະມາເຈັບດົນແທ້ລູກ. ເຈັບຄາວນີ້ຄືວ່າໜັກແທ້. ບໍ່ຕ້ອງໄປ ບໍ່ຕ້ອງໄປພຸ້ນ ບໍ່ຕ້ອງໄປພຸ້ນ. ນີ້ ດຽວ ເປັນຈັ່ງໃດ? ສະບາຍດີ ສະບາຍດີ. ຈຸບສົ່ງເບິ່ງ ຈຸບສົ່ງເບິ່ງ. ຕົບມື ຕົບມື ຕົບມື. ໂອ້ຍເນາະ ລູກພໍ່ນີ້ ຄືແຕ່ວ່າ ໂອ້ຍ ຄືແຕ່ວ່າບໍ່ມີເຫື່ອ ບໍ່ມີແຮງ ມີຫຍັງ. ຕົກເດ້ ຕົກເດ້ລູກ ຕົກເດ້ລູກ. ເອົາ ພິງ ສະບາຍດີໄດ໋ພິງ. ສະບາຍດີ. ຜົມຫຍຸ້ງໝົດ. ຄູດອຍກັບນ້ອງພິງກະ ໂອ້ໂທ້ ພີ່ນ້ອງເອີຍເນາະ ກະປ່ຽນກັນເອົາລູກຫັ້ນແຫຼະ ເພາະວ່າຄົນດຽວເອົາກະຄືບໍ່ລອດພີ່ນ້ອງ ບໍ່ຢູ່ ບໍ່ແມ່ນບໍ່ລອດ. ເພາະວ່າລຸງອິງນີ້ໄຫ້ ບາດໜຶ່ງກະຢາກຢູ່ນຳພໍ່ ບາດໜຶ່ງກະຢາກຢູ່ນຳແມ່ແບບນີ້ຫັ້ນນະເນາະ. ກະພາລະກິດຄູດອຍກະຕິດຢູ່ທີ່ເມືອງຜາອຸດົມພຸ້ນແຫຼະເນາະ. ກະຄືຄູດອຍໄດ້ວ່າແຫຼະ ໂຕທີໜຶ່ງກະຄືສ້າງບ້ານໃຫ້ກັບນ້ອງບົວກັບນ້ອງບີ, ໂຕທີສອງກະຄືເຈາະນ້ຳບາດານໃຫ້ກັບເອື້ອຍແພ້ວ. ແລ້ວກະຢູ່ນີ້ກະຈຸອ້າຍຂອງຄູດອຍເນາະ ກະຄືອ້າຍນ້ອງຊາຍຫຼານເຂີຍ ກະມາເຮັດເຮືອນໃຫ້ຄູດອຍ. ຄູດອຍກໍບໍ່ໄດ້ໄປໃສ ກໍບໍ່ໄດ້ຊ່ວຍໄປທາງໃດພີ່ນ້ອງເນາະ ກໍມີແຕ່ເອົາລູກ. ຂະໜາດເຮືອນຂອງຄູດອຍເອງ ຄູດອຍກໍຍັງບໍ່ໄດ້ເຮັດຫັ້ນນະພີ່ນ້ອງເນາະ ກໍລຳບາກ ລູກປ່ວຍ. ປາໂທ້ ໄປໂຮງໝໍທາງຝັ່ງລາວສາມສີ່ເທື່ອບໍ່ດີ ມາທາງຝັ່ງໄທເນາະ. ກໍຈະປະມານນີ້ພີ່ນ້ອງເນາະ ສຳລັບຄລິບນີ້ກໍມີແຕ່ຢາກພາພໍ່ແມ່ພີ່ນ້ອງກໍຄືມາອັບເດດການສ້າງບ້ານຂອງຄູດອຍ ລຸງອິງກັບນ້ອງພິງພີ່ນ້ອງເອີຍເນາະ. ມາຮອດຂັ້ນນີ້ແລ້ວພີ່ນ້ອງເນາະ ກະງົບບໍ່ພໍ ກະຄືຄູດອຍໄດ້ວ່າແຫຼະເນາະ ກະໄປຕັດໜີ້ ໄປຕິດໜີ້ກ່ອນ ແລ້ວກະດຽວນັບຈາກມື້ອື່ນແມ່ນອ້າຍເພິ່ນຈະກໍ່ພີ່ນ້ອງເນາະ ເພາະວ່າດິນບລັອກຫຍັງລະແມ່ນຄູດອຍ ກະຄືຊື້ມາເປັນທີ່ຮຽບຮ້ອຍພີ່ນ້ອງເນາະ. ມີດຽວນີ້ຍັງແຕ່ປູນເນາະ ໂຕທີ່ວ່າມັນບໍ່ມີ ມີແຕ່ປູນພີ່ນ້ອງເອີຍເນາະ. ກະຄູດອຍກະຄ່ອຍຕິດໜີ້ ກະຄືຄູດອຍໄດ້ວ່າແຫຼະ ກະຄືພາໝູ່ໄປຮັບປະກັນໃຫ້ຢູ່ຮ້ານຂາຍວັດສະດຸກໍ່ສ້າງຫັ້ນແຫຼະ ການເຮັດເຮືອນນັ້ນແຫຼະ ກະຄືໝູ່ຮູ້ຈັກເຂົາເນາະ. ກະເລີຍດຽວນີ້ກະຕິດໜີ້ໄປກ່ອນພີ່ນ້ອງເນາະ ແລ້ວກະຄ່ອຍຫາ ໄປໃສ່ເທື່ອລະເລັກເທື່ອລະນ້ອຍຫັ້ນແຫຼະເນາະ. ເພາະວ່າໄປຕິດໜີ້ຫັ້ນ ເພິ່ນກໍບໍ່ໄດ້ເອົາດອກເບ້ຍ ເພາະວ່າເພິ່ນກໍຢາກຂາຍເຄື່ອງຫັ້ນແຫຼະເນາະ. ເພິ່ນບອກວ່າບໍ່ມີ ແລ້ວກໍໄປເອົາກ່ອນກໍໄດ້ ຫຼັງຈາກແລ້ວເຮືອນແລ້ວກໍຄ່ອຍຊອກມາຕິດໜີ້ ແຕ່ວ່າບໍ່ໃຫ້ມັນດົນ. ເພິ່ນກໍວ່າບໍ່ຕ້ອງໃຫ້ມັນດົນເນາະ ມີສ່ຳໃດກໍໄປໃສ່ສ່ຳນັ້ນກ່ອນຫັ້ນນະເນາະ. ກະຜ່ອນຍືດເຍື້ອກັນໄປຫັ້ນແຫຼະພີ່ນ້ອງເອີຍເນາະ ຊ່ວຍກັນເນາະ. ກະສຳລັບຄລິບນີ້ກະຈະປະມານນີ້ເນາະ ຄືກໍໄດ້ວ່າແຫຼະ ກະດຽວນີ້ກະເຮືອນກະເລີ່ມເປັນຮູບເປັນຮ່າງເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ກະສຸດທ້າຍນີ້ກະຂໍອວຍໄຊເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳເນາະ. ຄິດສິ່ງໃດປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສາທຸພີ່ນ້ອງເອີຍເນາະ. ສຳລັບຄລິບນີ້ແລ້ວກະຕ້ອງສ່ຳນີ້ກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ ແລ້ວກະສ່ວນຈະເປັນຄລິບໃດຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມພີ່ນ້ອງເອີຍເນາະ. ສຳລັບມື້ນີ້ຄູດອຍກະຕ້ອງກ່າວຄຳວ່າ ສະບາຍດີ.